ອໍ ເສຍຫຍ້າໄຮ່ບໍ່ ຫຼືຫຍ້າຫຍັງ? ເສຍຫຍ້າສວນທຸລຽນ. ສວນທຸລຽນ? ໂດຍ. ອ້າວ ແຖວນີ້ມີສວນທຸລຽນບໍ່? ມີຢູ່ ຄົນລາວເຮັດ. ອໍ ມີສວນທຸລຽນເນາະ. ໂດຍ. ມື້ເທົ່າໃດເຂົາເຈົ້າໄລ່ໃຫ້ນະ? ມື້ລະ 150,000. ມື້ລະ 150,000 ເນາະ. ໂດຍ. ອໍ ມື້ລະ 150,000 ກະພໍເຮັດຢູ່ແຫຼະແຖວນີ້ ເພາະວ່າມັນ ວຽກງານນີ້ມັນອຶດເດ້ເນາະ. ໂດຍ. ບ້ານເຮົາ ຖ້າໄປເຮັດແຖວຕະຫຼາດແຖວຫຍັງກະໄປບໍ່ໄດ້ເຈົ້າເນາະ. ໂດຍ ໄປບໍ່ໄດ້ ແບບວ່າບໍ່ມີໃຜເອົາລູກ. ອໍ ຄາກັບລູກນ້ອຍ. ໂດຍ. ກະໃຜຊິຮູ້ເນາະ ຮັກມັນອອກແບບບໍ່ໄດ້ເນາະ. ຄັນມັນມີແບບບອກນີ້ກະ ໂອ້ ແບບນີ້ກະບໍ່ຮັກແລ້ວເນາະ. ແມ່ນ. ອັນນີ້ເຮົາກະບໍ່ຈັກເລີຍພີ່ນ້ອງເອີຍ. ນີ້ແຫຼະເງິນທີ່ເພິ່ນຝາກມາ ໂຕລອງນັບເບິ່ງດູ. ໂດຍ ຂອບໃຈເດີ. ໂດຍ ຂອບໃຈ ຂອບໃຈ. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄທບ້ານນອກຄືເກົ່າເດີພີ່ນ້ອງ. ຕອນນີ້ຄືຢູ່ກາງໝູ່ບ້ານເດີພີ່ນ້ອງເນາະ. ຕອນນີ້ນະພີ່ນ້ອງ ນີ້ບັນຍາກາດຍາມແລງພີ່ນ້ອງ ຄ່ຳໆມືດໆເນາະ. ສົງໄສຝົນຊິຕົກອີກແລ້ວມື້ແລງເນາະ. ຕົກກະຕົກບໍ່ແຮງພີ່ນ້ອງເອີຍເນາະ. ຖ້າເກີດວ່າຕົກແຮງກະບ່າວໄທບ້ານນອກກະຊິພາພີ່ນ້ອງໄປຫາການກົບການຂຽດເນາະ. ອັນນີ້ກະຕົກປະມານ 5 ນາທີ 10 ນາທີແລ້ວເນາະພີ່ນ້ອງ. ຕົກບໍ່ແຮງເນາະ. ຢາກໃຫ້ມັນຕົກສອດແຈ້ງພຸ້ນເລີຍເນາະ. ນ້ຳຫຼາຍໆ ຈັ່ງຊິໄປຫາການກົບການຂຽດພີ່ນ້ອງເອີຍເນາະ. ນີ້ພີ່ນ້ອງ ບັນຍາກາດຍາມແລງເນາະ ເຢັນຂະໜາດເນາະ. ເບິ່ງແຖວພູແຖວຜາກັບບັນຍາກາດມືດຄຶ້ມພີ່ນ້ອງ. ບັນຍາກາດ 4-5 ໂມງແລ້ວເດ້ຕອນນີ້ນະພີ່ນ້ອງ. ຕອນນີ້ອັນບ່າວໄທບ້ານນອກນະ ຊິໄປອັບເດດຄລິບຂອງສາວປານພີ່ນ້ອງເນາະ. ກະດົນແລ້ວທີ່ວ່າບໍ່ໄດ້ໄປຖ່າຍຄລິບເພິ່ນເນາະ ກະປະມານເດືອນພຸ້ນແຫຼະ ເປັນເດືອນພຸ້ນລະເນາະ. ດົນອີ່ຫຼີແລ້ວພີ່ນ້ອງເອີຍເນາະ. ອັນນີ້ຢູ່ທາງພຸ້ນແມ່ນເຮືອນຊານຂອງເພິ່ນເນາະ. ບໍ່ຮູ້ວ່າຊິໄດ້ພໍ້ເພິ່ນຢູ່ເຮືອນຫຼືບໍ່ພີ່ນ້ອງ ກະບໍ່ໄດ້ນັດເພິ່ນເນາະ ຢູ່ບ້ານດຽວກັນນີ້ແຫຼະເນາະ. ນີ້ທຸກຄົນ ດຽວເຮົາໄປຫາອັນສາວປານນຳກັນເນາະ ບໍ່ຮູ້ວ່າເພິ່ນເຮັດອີ່ຫຍັງຢູ່ນະພີ່ນ້ອງ. ດຽວໄປຫາເພິ່ນນຳກັນເນາະ. ບັນຍາກາດເຮືອນຊານຂອງເພິ່ນເນາະ. ໂອ້ ໄດ້ພໍ້ພໍດີເລີຍພີ່ນ້ອງ ບໍ່ໄດ້ນັດເນາະ. ສະບາຍດີ. ສະບາຍດີ. ປາດ ຜູ້ສາວສ່ຳນ້ອຍ ໄຫ້ແລ້ວ. ຫາກະຕື່ນແຕ່ນອນ. ຫາກະຕື່ນແຕ່ນອນ. ແມ່ນ. ອໍ ຕື່ນແຕ່ນອນພຸ້ນນີ້ເນາະ. ອັນນີ້ຄືເຮືອນຂອງສາວປານເດ້ພີ່ນ້ອງເນາະ. ນີ້ບັນຍາກາດເຮືອນຊານເພິ່ນເນາະ. ໂອ້ ບັນຍາກາດດີພີ່ນ້ອງ. ນີ້ ປາດເນາະ ບັນຍາກາດໂຄດໄດ້ເລີຍເນາະ. ຫູ ໄດ້ພໍ້ເພິ່ນເນາະ ເພິ່ນກຳລັງຊິຜູກງົວກ່ອນພີ່ນ້ອງ ອຸ້ມລູກໄປພ້ອມ ແລ້ວກະໄລ່ງົວໄປພ້ອມ. ໂອ້ ເນາະ ເບິ່ງເນາະ ພີ່ສາວຂອງເພິ່ນນະ ກຳລັງຊິຜູກງົວເນາະ. ນາງສະລຳຕົວະຫຍັງບໍ່? ສະລຳຕົວະຫຍັງ ນາງສະລຳນະ? ນາງເຊິງລຳບໍ່? ອໍ ເຊິງລຳ ມີຫ້າໂຕເນາະ ຫ້າໂຕ ທັງລູກ ໂຕແມ່ໜ້າຈະແມ່ນສາມ ປະມານນັ້ນແຫຼະ. ນີ້ເນາະພີ່ນ້ອງ ເຮືອນຂອງສາວປານນະ ອ້າຍເພິ່ນລ້ຽງນົກງາມໆ ພີ່ນ້ອງ ນົກກະຣາງດຳເນາະ. ນີ້ ປາດ ພີ່ນ້ອງ ມັນຮ້ອງມ່ວນເດ້ພີ່ນ້ອງເອີຍເນາະ. ນົກອັນນີ້ຮ້ອງມ່ວນເດ້. ດຽວຊິລອງທິວວ່າມັນຊິຕອບກັບຫຼືບໍ່. ນີ້ໆ ປາດ ນີ້ພີ່ນ້ອງ ນົກນີ້ມັນຮ້ອງມ່ວນຂະໜາດເນາະ ແຕ່ມັນບໍ່ຕອບກັບ ມັນຢ້ານສົງໄສ. ເປັນເຮືອນອ້າຍຂອງເພິ່ນເນາະ. ນີ້ເປັນເຮືອນອ້າຍຂອງສາວປານເດ້ພີ່ນ້ອງ. ດຽວບ່າວໄທບ້ານນອກນະຊິພາມາເບິ່ງເນາະ ມາເບິ່ງເສັ້ນທາງເກົ່າພີ່ນ້ອງ ສະໄໝບູຮານເນາະ. ນີ້ພີ່ນ້ອງເນາະ ອັນນີ້ນະເປັນເສັ້ນທາງເກົ່າສະໄໝບູຮານເດ້ພີ່ນ້ອງ ຕັ້ງແຕ່ສະໄໝສົງຄາມເດ້ພີ່ນ້ອງ. ນີ້ເນາະ ແຕ່ກີ້ພີ່ນ້ອງເອີຍ ເສັ້ນທາງເລກ 9 ແມ່ນຢູ່ໃນນີ້ເນາະ. ນີ້ພີ່ນ້ອງ ເປັນຫຼັງເຮືອນຂອງສາວປານນີ້ເນາະ. ນີ້ແຫຼະພີ່ນ້ອງ ສະໄໝແຕ່ເກົ່າ ສະໄໝສົງຄາມເນາະ ລົດທະຫານເຂົາເຈົ້າກະແລ່ນໄປຕາມນີ້ແຫຼະນີ້. ແລ້ວກະເຂົາເຈົ້າໄປເຊໂປນ ໄປວຽງຈັນ ໄປສະຫວັນ ແຕ່ກີ້ກະເສັ້ນທາງລົດໂດຍສານກະແລ່ນທາງນີ້ເນາະ. ເປັນເສັ້ນທາງດິນແດງເນາະ ແຕ່ກີ້ເນາະພີ່ນ້ອງເນາະ. ກະໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່າແຫຼະ ຢູ່ໃນບ້ານເນາະ ເພິ່ນບອກວ່າເສັ້ນທາງເກົ່າຢູ່ໃນນີ້ເນາະ. ປູ່ຂອງບ່າວໄທບ້ານນອກກໍເຄີຍເວົ້າຢູ່ເນາະໃຫ້ຟັງນີ້ ເຫັນບໍ່ພີ່ນ້ອງ ຕັ້ງແຕ່ພຸ້ນເນາະ. ແລ້ວກະປັດຈຸບັນແມ່ນເຂົາເຈົ້າຍ້າຍເສັ້ນທາງພຸ້ນ ໄປຢູ່ພຸ້ນ ທາງພຸ້ນອີກພີ່ນ້ອງ. ດຽວມາເບິ່ງເນາະ ນີ້ເສັ້ນທາງໃໝ່ເນາະ ພຸ້ນ ຢູ່ທາງພຸ້ນລະ. ນັ້ນແມ່ນເສັ້ນທາງປັດຈຸບັນເນາະ ເສັ້ນທາງເລກ 9 ພີ່ນ້ອງ. ພຸ້ນ ໄປພຸ້ນກະເຊໂປນເນາະ ໄປພຸ້ນລົງໄປເຊໂປນ ສະຫວັນ ເຊໂນພຸ້ນລະເນາະ. ປາດເນາະ ຢູ່ຂ້າງເຮືອນສາວປານ ເປັນເດີ່ນແລ້ວຕອນນີ້. ອັນໃດຊິດຸດປຸເຮືອນບໍ່ນີ້? ບໍ່ ອ້າຍດຸດ ຂ້ອຍບໍ່ໄດ້ດຸດ ບໍ່ມີເງິນ. ອ້າຍເຈົ້າດຸດບໍ່? ໂດຍ ລາວຊິຕັ້ງເຮືອນບໍ່? ຕັ້ງໃຫ້ເຂົາແຫຼະ ດຸດຊື່ໆ ດຸດໄວ້ຊື່. ແມ່ນ ເປັນຕາລາງເຮືອນເນາະ. ໂດຍ ໂອ້ ບໍ່ໄດ້ອອກຄລິບຊ່ອງບ່າວໄທບ້ານນອກນີ້ຈັກເດືອນແລ້ວເນາະນີ້? ຫຼາຍເດືອນແຫຼະ ດົນແລ້ວເນາະ. ແມ່ນ ອີ່ຫຼີເດ້ພີ່ນ້ອງ ດົນອີ່ຫຼີເດ້ເນາະ. ຕັ້ງແຕ່ມື້ໃດກໍວ່າ ຈົນບໍ່ຈື່ແລ້ວນີ້. ເປັນຈັ່ງໃດ ສຳບາຍດີບໍ່? ໂດຍ ສະບາຍດີ ສຳບາຍດີເນາະ. ໂດຍ ໄດ້ຜູ້ບ່າວຄຸຍແລ້ວຕິຕອນນີ້ກະ? ບໍ່ມີ ບໍ່ໄດ້ຄຸຍກັບໃຜເລີຍ? ໂດຍ ບໍ່ມີຄືເກົ່າ ໂສດຄືເກົ່າເນາະ. ແມ່ນ ອໍ ໂສດຄືເກົ່າພີ່ນ້ອງເນາະ. ໂສດລູກຕິດເດີພີ່ນ້ອງ ຖ້າຜູ້ໃດຮັບໄດ້ກະເນາະ. ແມ່ນ ໂອ້ ພຸ້ນ ເຮືອນຊານຂອງເພິ່ນກະຢູ່ຫຼັງພຸ້ນເນາະ. ນີ້ ເປັນຈັ່ງໃດ ເຂົ້ານ້ຳຊຳປາຊຸມື້ນີ້ກະ? ກະແບບວ່າໄດ້ເລັກໆນ້ອຍໆສ່ຳນີ້ແຫຼະ ເລັກໆນ້ອຍໆເນາະ. ໂດຍ ໄຮ່ເດ ເຮັດຢູ່ບໍ່ໄຮ່ປີນີ້ກະ? ເຮັດຢູ່ໜ້ອຍດຽວ ແບບວ່າຜູ້ດຽວເຮັດຫັ້ນບໍ່ໄຫວ. ອໍ ຜູ້ດຽວເຮັດເນາະ ກະຄືວ່າແຫຼະເນາະ. ແມ່ນ ຜູ້ດຽວເຮັດ ຄັນມີຜູ້ບ່າວມາເຮັດຊ່ອຍກະໄຄແດ່ເນາະ. ແມ່ນ ມີຄູ່ໃຈມາເຮັດຊ່ອຍເນາະ. ຮັບສະໝັກໄດ້ເດີພີ່ນ້ອງ ຖ້າບໍ່ຕິວ່າລາວຮ້າງເນາະ ເນາະສາວປານເນາະ. ແມ່ນ ອາຍຸເທົ່າໃດເກາະຕອນນີ້ນະ? 25 25 ແລ້ວບໍ່? ໂດຍ ອໍ ມາມື້ອື່ນນີ້ເທົ່າໃດ? 26 ບໍ່? ມາມື້ອື່ນກໍ 25 ຄືເກົ່າແຫຼະເນາະ. ອໍ ໄດ້ຫຍັງກິນຕອນແລງນີ້? ບໍ່ມີຫຍັງກິນ ແບບວ່າເຮົາໄປເສຍຫຍ້າມື້ນີ້. ອໍ ມື້ນີ້ໄປເສຍຫຍ້າ. ໂດຍ ບໍ່ໄດ້ໄປຫາກິນ. ບໍ່ໄດ້ໄປຫາກິນເນາະ. ໂດຍ ໄດ້ຫາຫຍັງ ແບບຊິໄປຫາກິນນະ ມັນມີຫາກິນໝ່ອງໃດ ແລະ ຫາຫຍັງແດ່ກິນແຕ່ລະມື້ນີ້? ໄປຫາໜໍ່ໄມ້ ລະໄປຫາຜັກກູດ. ໄປຫາໜໍ່ໄມ້ ແລ້ວກໍຜັກກູດ. ໂດຍ ອໍ ນີ້ຄືມີແຕ່ສ່ຳນີ້ແຫຼະ ໝ່ອງຫາຢູ່ຫາກິນເນາະ. ແມ່ນ ປູປາບ້ານເຮົາຍັງຫຼາຍບໍ່? ບໍ່ມີ ຕອນນີ້ບໍ່ມີແລ້ວ. ບໍ່ມີແລ້ວເນາະ. ໂດຍ ໂອ້ ປູປານີ້ກໍຫາຍາກແຫຼະ. ແມ່ນ ເພາະວ່າແຖວນີ້ກໍມັນເປັນພູເປັນຫຍັງ ກໍມັນອຶດຢາກແຫຼະ ຫຼາຍຄົນຫາຢູ່ຫາກິນເນາະ. ໂດຍ ບໍ່ຄືແຕ່ກີ້ເນາະ. ໂດຍ ຄັນມີທົ່ງນານີ້ ປູປາອາດຊິຫຼາຍເນາະ. ແມ່ນ ບ້ານເຮົານີ້ມີທົ່ງນາຈັກທົ່ງ ບ້ານເຮົານະ? ມີຈັກຄົນ ມີຈັກຫຼັງຄາເຮືອນທີ່ມີທົ່ງນາ? ມີແຕ່ຜູ້ໜຶ່ງ. ມີແຕ່ຜູ້ດຽວເນາະ. ແມ່ນ ເພາະວ່າຫຍັງຈຶ່ງມີແຕ່ນາຜູ້ດຽວແຖວນີ້ນະ ມັນເປັນແນວໃດ? ແບບວ່າດິນບໍ່ໄດ້ງາມ ກໍມີສ່ວນຫຼາຍຄົນບໍ່ໄດ້ມີດິນຫັ້ນເດ. ສ່ວນຫຼາຍແລ້ວກໍບໍ່ມີດິນ. ແມ່ນ ແລ້ວກໍມັນເປັນແນວໃດ ເປັນສູງ ພູສູງພ້ອມເນາະ. ເປັນພູຫັ້ນ ເຂົາເຮັດນາບໍ່ໄດ້. ມີແຕ່ເຮັດໄຮ່ຢ່າງດຽວເນາະ. ແມ່ນ ມີແຕ່ເຮັດໄຮ່ ເຮັດສວນມັນຕົ້ນ. ເຮັດໄຮ່ສວນມັນຕົ້ນຢ່າງດຽວພີ່ນ້ອງເອີຍເນາະ ແຖວນີ້ນະ ຍາກໝ່ອງເຮັດນາ ກໍຄືບ່າວໄທບ້ານນອກວ່ານັ້ນແຫຼະເນາະ. ເປັນຈັ່ງໃດໄຮ່ປີນີ້ໄປທາງໃສ ພູໃດ? ບໍ່ໄດ້ຮອດພູຫັ້ນ ຕິດກັບສວນມັນຕົ້ນຢູ່. ອໍ ຕິດສວນມັນຕົ້ນ. ໂດຍ ອໍ ຮອດຢູ່ບໍ່ເຮັກຕາໜຶ່ງ? ຊິຮອດແນວໃດ ຜູ້ດຽວເຮັດນະ. ຜູ້ດຽວເນາະ. ເອົ້າ ເຈົ້າບໍ່ໄດ້ເຮັດກັບອ້າຍບໍ່? ບໍ່ ບໍ່ໄດ້ເຮັດ. ແຍກກັນຢູ່ ແຍກກັນຢູ່ກັນກິນບໍ່ຕອນນີ້? ແຍກກັນຢູ່ບໍ່? ແຍກແລ້ວ. ແຍກແລ້ວ. ໂດຍ ເອົ້າ ເວລາເຈົ້າໜຶ້ງເຂົ້າເດ ເຈົ້າໄປໜຶ້ງໃສ? ກະໜຶ້ງຢູ່ຕາລ່າງຫັ້ນແຫຼະ ຍາມຝົນຕົກກະເອົາແພບາດກັງຢູ່. ອໍ ໜຶ້ງຢູ່ຕາລ່າງເຮືອນເຈົ້າພຸ້ນ ຫຼືວ່າຢູ່ນີ້ ຢູ່ເຮືອນລາວນີ້? ຢູ່ເຮືອນຂ້ອຍນີ້ແຫຼະ. ອໍ ເຈົ້າໜຶ້ງຢູ່ເຮືອນເຈົ້າເອງ ບໍ່ໄດ້ໜຶ້ງນະຢູ່ນີ້ເນາະ. ໂດຍ ແຍກກັນແລ້ວ. ແມ່ນ ແຕ່ວ່າຖ້າເກີດວ່າອຶດອີ່ຫຼີກະຂໍກິນນຳເພິ່ນຄືເກົ່າ. ໂດຍ ຂໍກິນນຳເພິ່ນ ແຕ່ເພິ່ນກໍບໍ່ມີຄືກັນ. ເພິ່ນກໍບໍ່ມີບໍ? ໂດຍ ຂ້ອຍກະໄປຮັບຈ້າງເຂົາ. ໂອ້ ໄປຮັບຈ້າງຫຍັງຊຸມື້ນີ້ນະ? ໄປຮັບຈ້າງເສຍຫຍ້າເຂົາ. ເສຍຫຍ້າ? ໂດຍ ອໍ ເສຍຫຍ້າໄຮ່ບໍ ຫຼືຫຍ້າຫຍັງ? ເສຍຫຍ້າສວນ ທຸລຽນ. ສວນທຸລຽນ. ໂດຍ. ແຖວນີ້ມີສວນທຸລຽນບໍ່? ມີຢູ່ ຄົນລາວເຮັດ. ອໍ ມີສວນທຸລຽນເນາະ. ໂດຍ. ມື້ເທົ່າໃດເຂົາເຈົ້າໄລ່ໃຫ້ນະ? ມື້ລະ 150,000. ມື້ລະ 150,000 ເນາະ. ໂດຍ. ອໍ ມື້ລະ 150,000 ກະພໍເຮັດຢູ່ແຫຼະແຖວນີ້ ເພາະວ່າມັນ ວຽກງານນີ້ມັນອຶດເດ້ເນາະ. ໂດຍ. ບ້ານເຮົາ ຖ້າໄປເຮັດແຖວຕະຫຼາດແຖວຫຍັງກະໄປບໍ່ໄດ້ເຈົ້າເນາະ. ໂດຍ ໄປບໍ່ໄດ້ ແບບວ່າບໍ່ມີໃຜເອົາລູກ. ອໍ ຄາກັບລູກນ້ອຍ. ໂດຍ. ອໍ ແມ່ນແຫຼະເນາະ ບັດເອື້ອຍເຈົ້າກະຄາເອົາລູກຂອງອ້າຍເຈົ້າ. ໂດຍ ແມ່ນ. ອໍ ຖ້າເຈົ້າໄປກະບໍ່ມີຄົນເບິ່ງລູກເບິ່ງເຕົ້າເນາະ. ແມ່ນ. ກະເລີຍໄປຮັບຈ້າງແຖວໆບ້ານຂອງຕົວເອງ ມື້ລະແສນປາຍນີ້ແຫຼະເນາະ. ແຕ່ວ່າເຂົ້າຊຸມື້ນີ້ສອບເທົ່າໃດເກາະເຂົ້ານະ? ສອບລະ 700,000 800,000. ສອບລະ 700,000 800,000 ເນາະ. ແມ່ນ. ອໍ ເປັນຫຍັງຄືແຍກກັນຢູ່ກັບອ້າຍເຈົ້ານະ? ເປັນຈັ່ງໃດຄືແຍກ? ແບບວ່າອ້າຍຂ້ອຍມັນຄົນຫຼາຍ ແບບວ່າຫຼາຍຄົນຫັ້ນເດ. ຢູ່ກັນບໍ່ໄດ້. ອໍ ໂດຍໆ ແບບວ່າກິນຫຍັງບໍ່ພໍ. ບໍ່ພໍກິນເນາະ. ຄືເພິ່ນກໍມີລູກຫຼາຍແລ້ວ. ໂດຍ. ລູກເພິ່ນກໍຫຼາຍຄົນເນາະ. ແມ່ນ. ອໍ ເພິ່ນຫາເຂົ້າໄດ້ສອບໜຶ່ງກະລູກເພິ່ນກິນກໍບໍ່ກຸ້ມ. ແມ່ນ. ແລະໂຕກໍຕ້ອງໄດ້ແຍກບັດນີ້ເນາະ. ໂດຍ. ອໍ ຫາກິນເອງແຫຼະ. ເຈົ້າຢູ່ກັບໃຜ? ອັນເອື້ອຍບໍ່ ຫຼືວ່າມີແຕ່ກັບລູກສອງຄົນ? ຢູ່ກັບເອື້ອຍຢູ່. ຢູ່ກັບເອື້ອຍ. ໂດຍ. ສອງຄົນເນາະ. ແມ່ນ. ອໍ ໂດຍໆ ປາດໂທ້ ມັນຕົ້ນເດ້ຊະ ເຈົ້າຍັງ ຊຸມເຈົ້າເຮັດນຳກັນບໍ່ ຫຼືວ່າແຍກອີກອັນນີ້ກະ? ແຍກກັນແລ້ວ. ແຍກກັນແລ້ວ. ໂດຍ. ສວນເຈົ້າຢູ່ທາງໃດ ສວນເຈົ້ານະ? ຢູ່ທາງເກົ່າພຸ້ນແຫຼະ ແຕ່ເຮັດຢູ່ລຸ່ມ. ອໍ ຄືອ້າຍເຈົ້າກໍແບ່ງໃຫ້ສວນ. ໂດຍ. ແລ້ວກໍແບ່ງໝ່ອງເຮັດໄຮ່ເນາະ. ແມ່ນ. ໂອ້ ສະນັ້ນແລ້ວເຈົ້າຕ້ອງຟ້າວເດ້ມື້ນີ້ ຟ້າວຫາຜູ້ບ່າວມາຊ່ອຍແລ້ວຊັ້ນ. ໂດຍ. ເນາະ. ຈັກຊິຫາຢູ່ໃສ. ເມື່ອຍແນມແລ້ວບໍ່? ກະຫາຢູ່ ແຕ່ບໍ່ມີໃຜມັກ ບໍ່ມີໃຜເອົາ ບໍ່ມີໃຜລົມ. ບໍ່ມີຄົນລົມເລີຍ. ແມ່ນ. ອໍ ເນາະ ບໍ່ມີຄົນລົມເລີຍເນາະ. ຄົນດຸຄົນໝັ່ນປານນີ້ພີ່ນ້ອງເອີຍ ຜູ້ບ່າວເຂົາເຈົ້າຍັງບໍ່ລົມເນາະ. ຈັກຈັ່ງໃດເດ້ ຜູ້ບ່າວກໍໄດ້. ເຮົາກໍຕ້ອງສູ້ຜູ້ດຽວແຫຼະ. ສູ້ຜູ້ດຽວແຫຼະ. ເພື່ອລູກ. ເພື່ອລູກຢ່າງດຽວເນາະ. ແມ່ນ. ເວົ້າງ່າຍໆກໍຄືສູ້ເພື່ອລູກເພື່ອເຕົ້າແຫຼະເນາະ. ລູກເພິ່ນກໍຈັກປີແລ້ວລູກເຈົ້ານະຕອນນີ້ນະ? 2 ປີປາຍແລ້ວ ປະມານນະ ຮອດ 3 ປີແລ້ວ. ອໍ 2 ປີປາຍແລ້ວພີ່ນ້ອງເອີຍ. ເພິ່ນກໍຕ້ອງສູ້ເພື່ອລູກເນາະ. ບາດນີ້ຜົວກະຖິ້ມຕັ້ງແຕ່ເຫິງແລ້ວເນາະ. ແຕ່ລູກຂ້ອຍຍັງ 6 ເດືອນຢູ່. ລາວປະເຈົ້າຕັ້ງແຕ່ 6 ເດືອນພຸ້ນບໍ່? ແມ່ນ. ລາວສາເຫດກໍຄືຕິດຢາ. ແມ່ນ ຕິດຢາຢູ່ ຕິດຢາ ຕິດໄຜ ມັກຫຼິ້ນໄຜ. ອໍ ຢູ່ນຳກັນບໍ່ໄດ້ເນາະ. ແມ່ນ. ແມ່ນແລ້ວ ຈັ່ງຊີ້ກໍອົດບໍ່ໄດ້ຄືກັນແຫຼະ. ມີແຕ່ວ່າເລີ່ມຕົ້ນຊີວິດໃໝ່ແລ້ວເນາະ. ໂດຍ. ຕອນນີ້ເພິ່ນກຳລັງຫາຜູ້ບ່າວມາເລີ່ມຕົ້ນຊີວິດນຳເພິ່ນເນາະພີ່ນ້ອງ. ຍັງບໍ່ໄດ້ພໍ້ ເພິ່ນວ່າສູ້ໄປຜູ້ດຽວ. ອາກາດກໍຮ້ອນໆເນາະພີ່ນ້ອງເອີຍ. ເຮັດຜູ້ດຽວສູ້ໄປແຫຼະເນາະ ເພື່ອລູກເພື່ອເຕົ້າເນາະ. ບາດນີ້ເຮົາກໍບໍ່ຈັກແລ້ວເນາະ ໄປຮັກຄົນແບບນັ້ນແມ່ນບໍ່? ເພາະວ່າເຮົາກໍບໍ່ຈັກໃຈເຂົາເນາະ ວ່າເຂົາເປັນຄົນຈັ່ງຊັ້ນເນາະ. ໂດຍ. ຕອນເຂົາມາຈີບແລກໆນີ້ເຂົາດີບໍ່? ເຮົາກໍດີແຫຼະເນາະ ຄືວ່າຄົນດີເບິ່ງ ບໍ່ຮູ້ວ່າຄົນຕິດຢາຕິດຫຍັງ. ລາວເວົ້າຈາ ຕອນຢູ່ເຮືອນລາວ ລາວກໍບໍ່ໄດ້ກິນຫຍັງ. ອໍ ຕອນຢູ່ເຮືອນລາວ ລາວກໍບໍ່ໄດ້ກິນ. ໂດຍ. ພໍເຈົ້າມາຢູ່ນຳລະກິນ. ແມ່ນ. ໂອ້ ສະແດງວ່າວາດສະໜາໂຕແລ້ວຊັ້ນເນາະ. ໂດຍ. ແລະໂຕກໍຮັກຜິດຄົນອີກເນາະ. ແມ່ນ. ກໍໃຜຊິຮູ້ເນາະ ຮັກມັນອອກແບບບໍ່ໄດ້ເນາະ. ຄັນມັນມີແບບບອກນີ້ກໍ ໂອ້ ແບບນີ້ກໍບໍ່ຮັກແລ້ວເນາະ. ແມ່ນ. ອັນນີ້ເຮົາກໍບໍ່ຈັກເລີຍພີ່ນ້ອງເອີຍ. ມາມື້ນີ້ກໍມາກຳລັງໃຈສາວປານຄືເກົ່າເດີພີ່ນ້ອງເນາະ. ກະມື້ນີ້ນະ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ເຈົ້າແຫຼະ ພໍໃຫ້ເຈົ້າໄດ້ຊື້ເຂົ້າຊື້ນ້ຳຄືເກົ່າ. ຄົນທີ່ເຄີຍມາທ່ຽວໃນຊ່ວງໜຶ່ງນັ້ນແຫຼະ ທີ່ໄປແຈກຜ້າຫົ່ມຕອນນັ້ນ ຈຳໄດ້ບໍ່? ໂດຍ ຈຳໄດ້. ຈຳໄດ້ແລ້ວເນາະ ທີ່ລາວຍ່າງໄປເບິ່ງເຈົ້າຕຳເຂົ້ານະເນາະ. ໂດຍ. ລາວກໍຝາກຫຼາຍເທື່ອແລ້ວເດ້. ໂດຍ. ປະມານສອງເທື່ອແລ້ວ ປະມານນັ້ນແຫຼະ. ແມ່ນ. ລາວຝາກກະ ຈັກ ບາງທີລາວຝາກມາທາງພີ່ມັນກະປະມານນັ້ນແຫຼະ. ບາງທີບ່າວມັນເອົາໃຫ້ກະ ບາງທີກະລາວແຫຼະຝາກມາກະ ກະຄືລາວນະເອົາໃຫ້ຫຼາຍຄົນເດ້. ຜູ້ສາວບ້ານເຮົານີ້ແທບຊິຄູ່ຄົນເລີຍ ສຳລັບຜູ້ໃດທີ່ເຄີຍອອກຄລິບຂ້ອຍນີ້ ບໍ່ວ່າຈະເປັນສາວທອງ ສາວເພັດນີ້ກະ ລາວເອົາໃຫ້ກຳລັງໃຈເບິດລາວນະ. ຄືລາວເປັນແບບເປັນຄົນມັກຊ່ວຍເຫຼືອ ແລ້ວກະມັກເຮັດບຸນປະມານນີ້ແຫຼະ. ພີ່ນ້ອງ ດຽວບ່າວໄທບ້ານນອກກະຊິມອບເງິນໃຫ້ເພິ່ນ ພໍໃຫ້ເພິ່ນໄດ້ຊື້ເກືອແປ້ງນົວ ຊື້ຫຍັງກະແລ້ວແຕ່ເພິ່ນເນາະ ທີ່ເພິ່ນໃຊ້ຈ່າຍໃນຄອບຄົວຂອງເພິ່ນນະພີ່ນ້ອງເນາະ. ຝັ່ງ FC ເພິ່ນກໍມາກຳລັງໃຈສາວປານເພິ່ນ ເຫັນສາວປານເພິ່ນສູ້ຊີວິດເນາະ ກັບລູກກັບເຕົ້າສອງຄົນພີ່ນ້ອງເອີຍ ຖືກຜົວປະເນາະ. ຝາກເງິນມາທາງບ່າວມັນ ພັດບ່າວມັນພັດເພິ່ນຟ້າວຢາກເມືອ ກໍເລີຍໃຫ້ບ່າວໄທບ້ານນອກໄປເຮັດຄລິບໃຫ້ ໄປເຮັດຄອນເທັນໃຫ້ນະພີ່ນ້ອງເນາະ. ກໍຕ້ອງຂອບໃຈບ່າວມັນນຳແດ່ເນາະ. ໂດຍ. ອໍ ບ່າວມັນມາພີ້ບໍ່ມື້ວານນີ້? ມາຢູ່. ມາຕະຫຼອດເນາະບ່າວມັນເນາະ. ໂດຍ ມາຕະຫຼອດ. ໂອ້ ມາຕະຫຼອດເດ້ບ່າວມັນກໍໄດ້. ຄັນເມຍເຜີເມື່ອໃດລະມາໂລດບ່າວມັນເນາະ. ຖ້າບ່າວມັນເບິ່ງຄລິບນີ້ກະຢາກກົດໄລກໍໄດ້ເດີ. ເວົ້າຫຍອກເວົ້າຜົວບ່າວມັນເດີ. ນີ້ແຫຼະເງິນທີ່ເພິ່ນຝາກມາ ໂຕລອງນັບເບິ່ງດູ. ໂດຍ ຂອບໃຈເດີ. ໂດຍ ຂອບໃຈ ຂອບໃຈ. ພໍໃຫ້ເພິ່ນໄດ້ຊື້ເກືອແປ້ງນົວ ຊື້ເຂົ້າ ຊື້ນ້ຳ ພີ່ນ້ອງເອີຍເນາະ. ເພິ່ນກະມີບໍ່ຫຼາຍດອກ ແຕ່ເພິ່ນກະພໍຊ່ອຍເປັນກຳລັງໃຈໃຫ້ເລັກນ້ອຍນີ້ລະ. ເທົ່າໃດບັດນີ້? 300,000. 300,000 ປະມານ 500 ບາດເນາະ ທີ່ເພິ່ນຝາກມາ ນັບຊິປະມານນັ້ນແຫຼະ. ກະຕ້ອງຂອບອົກຂອບໃຈເພິ່ນເນາະ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງລ່ຳລວຍ ທີ່ເພິ່ນຝາກມາເປັນກຳລັງໃຈ ກະມາກຳລັງໃຈເຈົ້າຄືເກົ່າແຫຼະເນາະ. ໂດຍ. ຂ້ອຍກະບໍ່ມີຫຍັງໃຫ້ ກະຄືວ່າແຫຼະ ເຮົາກະໄດ້ ສ່ຳພີ່ນ້ອງກັນ. ແມ່ນ. ຂ້ອຍກະບໍ່ມີຄືກັນ ສູ້ຄືກັນ ຂ້ອຍກະໄດ້ ຢູ່ໃນບ້ານດຽວກັນກະຄືເຫັນເນາະ ລາວເຫັນວິຖີຊີວິດຂ້ອຍ ຂ້ອຍກະເຫັນວິຖີຊີວິດລາວເນາະ ພີ່ນ້ອງ ກະເລີຍບໍ່ໄດ້ອອກຄລິບເພິ່ນເນາະ. ແຕ່ຖ້າ FC ຢາກໃຫ້ອອກຄລິບສາວປານ ຫຼືວ່າຢາກເບິ່ງວິຖີຊີວິດສາວປານຫຼາຍໆ ກະຄອມເມັນມາເດີ ດຽວຊິໄປເຮັດຄລິບເພິ່ນເນາະ. ດຽວເພິ່ນໄປໄຮ່ໄປສວນ ດຽວບ່າວໄທບ້ານນອກກະມາອັບເດດໃຫ້ເນາະ ພີ່ນ້ອງ. ເອົາ ດຽວບ່າວໄທບ້ານນອກກະຂໍລາໄປກ່ອນເດີ ຂອບໃຈເດີ. ໂອເຄ ບາຍບາຍ ບາຍບາຍ. ບາຍບາຍ. ເອົາ ພີ່ນ້ອງ ຕອນນີ້ບ່າວໄທບ້ານນອກກະກັບມາຈາກເຮືອນສາວປານແລ້ວເນາະ ກະຊິບໍ່ລົບກວນເພິ່ນນະ ເພິ່ນຊິໄປຫາອາບນ້ຳ ແລ້ວກະຕັກນ້ຳເນາະ ຊິໜຶ້ງເຂົ້າໜຶ້ງນ້ຳແຫຼະ. ກະຊິບໍ່ໄດ້ລົບກວນເພິ່ນເນາະ ກະມີແຕ່ວ່າໄປມອບເງິນມອບຄຳທີ່ຜູ້ໃຫຍ່ໃຈດີ ຫຼືວ່າຝັ່ງໄທຝາກໄປໃຫ້ເພິ່ນເນາະ FC ຂອງເພິ່ນກະມອບໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ກະຂອບໃຈແທນສາວປານແດ່ເດີ ທີ່ຝາກເປັນກຳລັງໃຈໄປໃຫ້ເພິ່ນນະພີ່ນ້ອງ. ນີ້ຄືບັນຍາກາດໃຈກາງໝູ່ບ້ານນະພີ່ນ້ອງ ຄືເກົ່າລະເນາະ. ກຳລັງກັບເຮືອນ. ເຫັນບໍ່ພີ່ນ້ອງ ອາກາດມືດຫຼ້າໆ ແຕ່ວ່າຝົນບໍ່ໄດ້ຕົກເນາະ. ເຮືອນຊານຂອງບ່າວໄທບ້ານນອກ ຊິປະມານນີ້ແຫຼະ. ນີ້ເນາະ ເພິ່ນກະປ່ວຍໂສ້ຫຼາຍປີເນາະ ເປັນຕາມພະຍອກພະຍາດຄົນແກ່ເນາະ ບໍ່ວ່າຈະເປັນພະຍາດນັ້ນພະຍາດນີ້ ປະສົມປະສານ ອາຍຸຫຼາຍກໍຄືວ່າແຫຼະພີ່ນ້ອງເອີຍ. ນີ້ໝ່ອງນອນໝ່ອງຢູ່ຂອງປູ່ເພິ່ນເນາະ ຢູ່ໃນນີ້ແຫຼະ. ອ້າວ ພີ່ນ້ອງ ສຳລັບຄລິບນີ້ເນາະ ບ່າວໄທບ້ານນອກກະຂອບອົກຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ມາຮັບຊົມເດີເນາະ. ກະຢາກໃຫ້ຢູ່ດີມີແຮງເບິດໝູ່ສູ່ຄົນທີ່ມາຮັບຊົມນະ ລ່ຳລວຍເບິດສູ່ຄົນພີ່ນ້ອງເອີຍເນາະ ສຸຂະພາບແຂງແຮງ ຮ່າງກາຍພີ່ນ້ອງເນາະ ສູ້ກັບວຽກກັບງານນຳກັນ ສູ້ໄປພີ່ນ້ອງ. ຖ້າທຸກຄົນເຮັດຫຍັງກະສູ້ໄປເດີ ຢ່າທໍ້ຢ່າຖອຍກັບຊີວິດພີ່ນ້ອງເນາະ ອີ່ຫຍັງກະມັນບໍ່ແນ່ນອນ ຊີວິດເຮົານະ ເຮັດໄປເລື້ອຍໆນີ້ລະ. ເອົາ ສຳລັບຄລິບນີ້ກະຂໍລາໄປກ່ອນເດີ ກະຂອບໃຈຫຼາຍໆທຸກຄົນ. ຢ່າລືມຝາກກົດໄລກັບກົດແຊ ແລະກະຝາກເປັນກຳລັງໃຈໃຫ້ບ່າວໄທບ້ານນອກຄືເກົ່າເດີພີ່ນ້ອງ. ບາຍບາຍທຸກຄົນ.